ໃນໂລກໃບນີ້ມີມະນຸດແຄ່ສອງແບບ. ແບບທຳອິດ ເຫັນແຕ່ສິ່ງທີ່ຕົວເອງຢາກໄດ້ ຫຼືວ່າເຫັນແຕ່ເປົ້າໝາຍ. ແບບທີສອງ ແມ່ນເຫັນແຕ່ອຸປະສັກທີ່ຈະຢຸດຢັ້ງໃຫ້ຕົວເອງໄດ້ໃນສິ່ງທີ່ຕົວເອງຢາກໄດ້. ນີ້ເປັນຄຳເວົ້າ ຫຼື ເລື່ອງລາວໜຶ່ງທີ່ໄດ້ມາຈາກ ໄຊມອນ ຊິເນັກ ເຊິ່ງລາວໄດ້ເວົ້າເຖິງວ່າຫຼັງຈາກທີ່ລາວກັບໝູ່ລາວໄດ້ແລ່ນມາລາທອນ ໃນເສັ້ນໄຊເພິ່ນຈະມີການໃຫ້ຂອງລາງວັນ ພ້ອມທັງມີນ້ຳຟຣີ ຫຼືວ່າມີຂະໜົມຟຣີ. ເມື່ອລາວເຫັນມີເຄົາເຕີ ລາວໄດ້ເຫັນມີເຕັນໜຶ່ງທີ່ໄດ້ມີໃຫ້ເບໂກ ຫຼືວ່າຂະໜົມຟຣີ ແລະ ລາວບອກກັບໝູ່ລາວວ່າພວກເຮົາຄວນໄປກິນ. ແຕ່ສິ່ງທີ່ໜ້າສົນໃຈກໍຄື ລາວເວົ້າວ່າໝູ່ລາວບໍ່ຢາກໄປກິນ ເພາະໝູ່ລາວເຫັນວ່າຄົນຕໍ່ແຖວຫຼາຍ. ບັດນີ້ລາວກໍບອກວ່າ ແຕ່ວ່າເຮົາໄດ້ຜ່ານເສັ້ນໄຊມາແລ້ວ ເຂົາຊິໃຫ້ຂະໜົມເຮົາຟຣີ. ແຕ່ໝູ່ລາວກໍຍັງເວົ້າອີກວ່າ ແມ່ນຢູ່ຂະໜົມຟຣີ ແຕ່ວ່າຄົນຕໍ່ແຖວຫຼາຍ. ແລະ ມື້ນັ້ນລາວກໍເລີຍເວົ້າວ່າ ມະນຸດເຮົາຄົງຈະມີແຄ່ສອງແບບ. ແບບທຳອິດແມ່ນເຫັນແຕ່ສິ່ງທີ່ຕົວເອງຢາກໄດ້ ແລະ ບໍ່ສົນວ່າຈະເຈີອຸປະສັກຫຍັງ. ແລະ ແບບທີສອງ ເປັນກຸ່ມຄົນທີ່ເຫັນແຕ່ອຸປະສັກ ຫຼືວ່າສິ່ງທີ່ກີດຂວາງລະຫວ່າງເຂົາ ແລະ ສິ່ງທີ່ເຂົາຢາກໄດ້. ແລ້ວໂຕທ່ານເດ ເປັນຄົນປະເພດໃດ? ຖ້າເຮົາເບິ່ງໂລກເປັນຂາວດຳ ກໍອາດຈະຄິດວ່າແບບທຳອິດຊົງຊິດີກວ່າ ຫຼືບາງຄົນກໍເຊື່ອວ່າແບບທີສອງອາດຈະບໍ່ສາມາດເຮັດໃຫ້ເຮົາໄປຫາເຖິງຈຸດເປົ້າໝາຍໄດ້ເລີຍ ເພາະເຫັນແຕ່ອຸປະສັກ. ແຕ່ທຸກທ່ານ, ຄວາມຈິງແລ້ວ ຄຳເວົ້າທີ່ວ່າມະນຸດເຮົາມີສອງແບບ ອາດຈະເປັນຄຳເວົ້າທີ່ເອົາມະນຸດຢູ່ໃນກອບຫຼາຍເກີນໄປ. ໃນປັດຈຸບັນໂລກປ່ຽນແປງ ແລ້ວຫຼາຍສິ່ງໄດ້ປ່ຽນໄປ. ການທີ່ຈະຢູ່ ຫຼືວ່າພັດທະນາ ຫຼືວ່າສຳເລັດໄດ້ໃນໂລກປັດຈຸບັນ ຕ້ອງຮຽນຮູ້ເຫັນໂລກບໍ່ແມ່ນຂາວດຳ, ຕ້ອງຮຽນຮູ້ເຫັນໂລກເປັນສີເທົາ ຫຼືວ່າເປັນຫຼາຍສີ ຕາມທີ່ທຸກຄົນສາມາດເຮັດໄດ້. ຄວາມໝາຍກໍຄື ຖ້າເຮົາເຫັນແຕ່ອຸປະສັກ ເຮົາກໍຄົງຈະບໍ່ສູ້ຊົນ, ແຕ່ຖ້າເຮົາເຫັນແຕ່ເປົ້າໝາຍ ແລະ ບໍ່ສົນໃຈອຸປະສັກ, ການເດີນທາງນັ້ນຄົງຈະເຈີແຕ່ຄວາມເຈັບປວດ ແລ້ວຄົງຈະເຈີແຕ່ຄວາມຫາຍະນະ. ຮຽນຮູ້ທີ່ຈະເຂົ້າໃຈທັງຂາວ ແລະ ດຳ. ຮຽນຮູ້ທີ່ຈະເຂົ້າໃຈວ່າຈິດໃຈເຮົາຕ້ອງຄິດເຖິງເປົ້າໝາຍ, ແຕ່ສາຍຕາເຮົາຕ້ອງລະມັດລະວັງອຸປະສັກທີ່ຈະເກີດຂຶ້ນໃນແຕ່ລະມື້. ນີ້ເປັນຂໍ້ຄິດໜຶ່ງທີ່ຂ້າພະເຈົ້າໄດ້ມາຈາກ ໄຊມອນ ຊິເນັກ ແລະ ເປັນຂໍ້ຄິດໜຶ່ງທີ່ຂ້າພະເຈົ້າຫວັງວ່າຜູ້ເບິ່ງຜູ້ຟັງຈະສາມາດເອົາໄປນຳໃຊ້ພັດທະນາສູ້ຊົນຊີວິດເຮົາໄດ້. ຂ້າພະເຈົ້າ ສັກໄຊ ແສງອະລຸນ ຂໍໃຫ້ທຸກຄົນມີຄວາມສຸກ, ແຕ່ສຳຄັນທີ່ສຸດ ຂໍໃຫ້ທຸກຄົນມີຄວາມກ້າທີ່ຈະສູ້ຊົນພັດທະນາ ແລະ ບໍ່ເຫັນໂລກເປັນຂາວດຳ. ສະບາຍດີ. ຕ້ອງຂໍຂອບໃຈທຸກໆທ່ານທີ່ຕິດຕາມ. ຂ້າພະເຈົ້າ ແລະ ທີມງານໄດ້ເຮັດວິດີໂອເຫຼົ່ານີ້ຂຶ້ນມາ ແມ່ນມີຈຸດປະສົງດຽວ ເພື່ອແບ່ງປັນຄວາມຮູ້ ແລະ ໃຫ້ຄຸນຄ່າ. ໃນນາມຮອງປະທານຂອງບໍລິສັດຕັງຈະເລີນ, ຂ້າພະເຈົ້າກໍຫວັງວ່າມື້ໜຶ່ງທ່ານອາດຈະຢາກເຂົ້າຮ່ວມ TCR ກຸ່ມໃນນາມອ້າຍນ້ອງ. ສຳລັບທ່ານໃດທີ່ເປັນເຈົ້າຂອງທຸລະກິດ, ກໍຫວັງວ່າມື້ໜຶ່ງເຮົາຈະມີໂອກາດເປັນຄູ່ຄ້າ, ເປັນພາດເນີ ຫຼືວ່າເປັນຄູ່ຮ່ວມທາງດ້ານທຸລະກິດ.